ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ມາພົບມາພໍ້ກັບຊ່ອງບ່າວຈຳມ່ຳອີກແລ້ວເນາະ. ກາບສະບາຍດີທາງຝັ່ງລາວ ສະຫວັດດີທາງຝັ່ງໄທເນາະ ແລະ ສະບາຍດີທາງຕ່າງປະເທດເນາະ. ໂດຍ ຕອນນີ້ບ່າວຈຳມ່ຳກໍຂຶ້ນປູນແລ້ວເປັນທີ່ຮຽບຮ້ອຍກັບຊ່າງປ່ຽນກັບຊ່າງທອງວັນເນາະ. ບັນຍາກາດໂຄດດີເລີຍເນາະມື້ນີ້. ນ້ອງຕູນເພິ່ນກໍມາຊ່ອຍຫິ້ວປູນຫິ້ວຫຍັງ. ສະບາຍດີນ້ອງຕຸນ ນ້ອງຕຸນ ສະບາຍດີ. ເພິ່ນກໍຕັກປູນໃຫ້ຊ່າງເນາະ ອົດເອົາເດີ ເມື່ອຍກໍອົດເອົາເດີ. ບໍ່ລ້າງບໍ? ດຽວ ສະບາຍດີບ່າວທອງວັນ. ສະບາຍດີ. ຕອນນີ້ກໍຂຶ້ນປູນແລ້ວເນາະ ບ່າວທອງວັນເພິ່ນກໍຊິລ້າງຄຸໄວ້ເນາະ. ສະບາຍດີແມ່ເຖົ້າ. ມາແຕ່ໃສ? ຂຸດຈິລໍ ເສຍຫຍ້າ ເສຍຫຍ້າ. ຈັກໜ້ອຍກໍຊິຮອດ 10 ໂມງປາຍເດ້ນີ້ ຈັກໜ້ອຍກໍທ່ຽງລະ. ຊ່າງປ່ຽນເພິ່ນກໍປາດສາມຫຼ່ຽມເນາະ. ໄປຫາລາວກ່ອນ. ເອົາ ເມື່ອຍບໍ່ຕົ້ນ? ເປັນແນວໃດເຈັບແຂ້ວນະ? ໄຄແນ່ບໍ່? ອົດເອົາ ຈັກໜ້ອຍກໍແລ້ວ ຈັກໜ້ອຍກໍໄດ້ຢູ່ເຮືອນໃໝ່ແລ້ວ. ມັກເບິ່ງໂທລະທັດບໍ? ໂທລະສັບເຈົ້າບໍ່ມີບໍ? ບໍ່ມີໂທລະສັບເລີຍ. ແມ່ເຖົ້າເພິ່ນກໍທຳຄວາມສະອາດເນາະ ຈູດຂີ້ເຫຍື້ອ ຈູດຂະຫຍະ. ບໍ່ໄດ້ຢູ່ລ້າໆ ໃຫ້ລາວປັດກວາດຈູດຂະຫຍະ ມ້ຽນອະນາໄມມັດໃຫ້ເພິ່ນແຫຼະເນາະ. ບໍ່ຢາກເຂົ້າບໍ່ແມ່ເຖົ້າ? 11 ໂມງແລ້ວ. ເຊົ້າ 11 ແລ້ວບໍ່? ແມ່ນ. ຕໍໄມ້ນີ້ຄືບໍ່ໃຫ້ເຂົາເອົາຂຶ້ນລົດໄຖເລີຍ ຂຶ້ນບໍ່ໄດ້ບໍ່? ຂຶ້ນບໍ່ໄດ້ ຂຶ້ນໄດ້ ຊິແຫ້ງຊິໄດ້ ຊິໄດ້ຄູນເດີ ຂອງກິນໄດ້. ໄດ້ ໄດ້ ຊິໄດ້ຄືນ. ແມ່ນນະ. ເບິ່ງລອບໆເນາະ. ໃຫ້ມັນແຫ້ງແລ້ວເນາະ ມັນແຫ້ງແລ້ວກໍຈູດແມ່ເຖົ້າ. ວ່າຈະໝ່ຳກໍມີແຕ່ຂຶ້ນປູນຊ່ອຍເນາະ ກະຂຶ້ນປູນຊ່ອຍກໍໃຫ້ຊ່າງເພິ່ນປາດເອງເນາະ. ສຽງນົກຮ້ອງເນາະແມ່ເຖົ້າ ນົກກົດເບິດນີ້ນະ ນົກຫຍັງ ສຽງ ເພິ່ນໄດ້ຍິນສຽງນ້ອງທົງເນາະ. ດຽວຊິຍ່າງໄປຫານ້ອງທົງກ່ອນ ໃຫ້ແມ່ເຖົ້າເພິ່ນທຳຄວາມສະອາດ. ນີ້ຈັກເຫັນເພິ່ນຢູ່ ຂຸດລັອກຮົ້ວຢູ່ ໄປຖາມໄຖ່ເພິ່ນກ່ອນ ເພາະວ່າພໍ່ແມ່ FC ເພິ່ນກໍຖາມຢູ່ ນ້ອງທົງນ້ອງສາໄປໃສ ມາຈະໝ່ຳ ກໍເລີຍວ່າຕອບໄປວ່າ ເພິ່ນມາເຮັດລັອກຮົ້ວເນາະ ຂຸດຂຸມລັອກຮົ້ວ ຮັບກັບຊ່າງເພິ່ນ. ສະບາຍດີນ້ອງສາ. ພໍ່ແມ່ FC ໃຫ້ມາຖາມວ່າ ເອົ້າ ນ້ອງສາຄືບໍ່ເຫັນລົງຄລິບອະ ໄປທາງໃດ? ສະບາຍດີນ້ອງທົງ ມາຮັບຈັອບຫວາ? ຮັບງານ. ເອີ ຮັບໄປ. ໂອ້ ຫຍັບອອກເດີ. ນີ້ເນາະ ປະສົມປູນ ຫຼາຍມື້ແລ້ວບໍ່ໄດ້ລົງຄລິບ FC ຖາມຫາ ບໍ່ພານ້ອງເຂົາໄປຫາກິນບໍ່ວະ. ບໍ່ໄດ້ລົງຄລິບຊ້ຳ. ຈັກມື້ລະ ສອງມື້ກໍແລ້ວນີ້. ແມ່ນ ເຮັດສອງມື້ ຄລິບນະກໍບໍ່ໄດ້ລົງສອງມື້ສາມມື້. ອໍ ບໍ່ມີເນັດບໍ່ ຫຼືແນວໃດ? ກໍບໍ່ໄດ້ຖ່າຍຄລິບແລ້ວ ເພາະວ່າມາເຮັດວຽກ. ອໍ ກິນເຂົ້າເຊົ້າກັບຫຍັງ? ເຂົ້າເຊົ້າຍັງບໍ່ໄດ້ກິນ. ຍັງບໍ່ໄດ້ກິນ. ນ້ອງທົງເດ? ຍັງຄືກັນ. ຍັງຄືກັນ. ຫັ້ນເດ ອີກເສົາສຸດທ້າຍນີ້ກໍແລ້ວແມ່ນບໍ່? ເສົານະ ມັນກໍແລ້ວແລ້ວ. ເອົາແນ່ ຮັບເງິນແລ້ວບັດນີ້ເນາະ. ຍັງໃສ່ອັນນີ້ອີກ ໃສ່ຕາຂ່າຍ. ໃສ່ຕາໜ່າງແລ້ວກໍແລ້ວ. ໄປ ເຮົາໄປເຮັດເພື່ອນ ປະສົມປູນໃຫ້ເພິ່ນ ນ້ອງທົງກະ ອໍ ເພິ່ນຊິຍ່າງໄປຫຼິ້ນບຸນ. ແມ່ນແຫຼະ ກໍເລີຍບອກວ່າຊິໄປສົ່ງເອງ. ເພື່ອຍ່າງ ເພິ່ນວ່າຍ່າງໄປຮອດກໍ 3 ຊົ່ວໂມງພຸ້ນ ແລ້ວກໍເລີຍຊິໄປສົ່ງເພິ່ນ. ເອົາ ໄປສົ່ງແລ້ວໄປຮັບ. ແມ່ນ ສົງສານລາວຍ່າງໄປເພື່ອຮອດນີ້ແຫຼະ. ເອີ ລາວກໍຢາກໄປບໍ່? ແມ່ນ ລາວຢາກໄປເບິ່ງບຸນ. ເອີ ລາວຢາກໄປເລາະ ພໍດີເລີຍແລ້ວນີ້ ສອງຕົ້ນນີ້. ແມ່ນ. ມື້ອື່ນມາກໍເຄິ່ງຕາໜ່າງແມ່ນບໍ່ ຫຼືວ່າມື້ແລງ? ມື້ແລງ. ມື້ແລງ. ນີ້ເນາະ ເພິ່ນມາເຮັດນຳຊ່າງນ້ອງທົງນ້ອງສາ. ຝາກພໍ່ໆແມ່ໆເນາະ ເປັນກຳລັງໃຈໃຫ້ນ້ອງທົງ ແລະ ນ້ອງສາແດ່ເດີ ແລະ ແມ່ຕູ້ຄຳເນາະ ແລ້ວກໍຊ່າງ ແລ້ວກໍບ່າວຈະໝ່ຳເນາະ. ກໍຂອບບຸນຂອບຄຸນພໍ່ແມ່ FC ເໝິດທຸກໆທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມເນາະ. ກໍຂໍໃຫ້ພໍ່ແມ່ FC ໝົດທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ, ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ, ໄປໃສມາໃສກໍແຄ້ວຄາດປອດໄພເດີ. ຢ່າລືມເນາະ ຝາກຊ່ອງບ່າວຈະໝ່ຳແດ່ເດີເນາະ, ຝາກກົດຕິດຕາມ ກົດໄລ ກົດແຊເນາະ, ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳເນາະ. ເຈີກັນຄລິບໜ້າ ຂໍກ່າວຄຳວ່າສະບາຍດີເດີນ້ອງທົງ ສະບາຍດີນ້ອງສາ. ແລ້ວລຽບຮ້ອຍ ເຫຼືອອີກຕົ້ນໜຶ່ງ ຕອນແລງແລ້ວກໍມາເຄິ່ງຕາໜ່າງແລ້ວ ເສັດສິ້ນ. ອໍ ຕອນແລງພຸ້ນແຫຼະເນາະ ຄືວ່າເສັດສິ້ນ ຮັບຊັບ.